ສະບາຍດີ, ມື້ນີ້ມາສານຂັນກະຢ່ອງບູຊາພະ ເປັນ EP 6 ແລ້ວ. ເຮົາເອົາຕອກມາວາງເກົ້າເສັ້ນ, ຕອກຊັງມາວາງເກົ້າເສັ້ນ ແລ້ວກໍເອົາຕອກສານມາສານແບບຫຼາຍຂັດ, ສານມາສານ ແລ້ວກໍເອົາຕອກເປມາສານເຂົ້າໄປອີກ. ຕອກເປນີ້ເຮົາໃຫ້ມັນອ່ອນໆເນາະ ເພາະວ່າມັນເປັນເສັ້ນໃຫຍ່ ສານເຂົ້າໄປ ແລ້ວກໍເອົາຕອກຊັງມາສານຕາມເຂົ້າໄປ ແລ້ວເອົາຕອກເປມາຂັດ ເປັນລາຍຂັດ ສານເຂົ້າໄປ ແລ້ວເອົາຕອກຊັງມາ ຕອກຊັງມາສານເຂົ້າໄປແບບນີ້ ແລ້ວເອົາກໍຕອກເປມາສານຂັດເຂົ້າໄປ ນີ້ ເອົາຕອກຊັງຕາມເຂົ້າໄປ ເອົາຕອກເປມາສານ ນີ້ ສານໄດ້ປະມານນີ້ ຖືວ່າເຮົາໄດ້ທາງລະເກົ້າເສັ້ນເນາະ. ເຮົາມາວັດເບິ່ງຄວາມກວ້າງ ຄວາມກວ້າງແຕ່ລະດ້ານນີ້ມັນສະເໝີກັນ ທໍ່ກັນແລ້ວກໍໄດ້ເນາະ. ອັນນີ້ເຮົາຕັດສົ້ນຕອກເປນັ້ນອອກ, ຕັດສົ້ນຕອກເປນັ້ນອອກພໍດີ. ນີ້ ເຮົາຈະສານເລີຍກໍໄດ້ ແຕ່ວ່າເຮົາຕ້ອງໄດ້ໄພຊະກ່ອນເນາະ ເພື່ອບໍ່ໃຫ້ຕອກຊັງໂຕຢູ່ສຸດທ້າຍນີ້ນະ ໂຕສົ້ນໝູ່ນີ້ ເພື່ອບໍ່ໃຫ້ຕອກຊັງໂຕສົ້ນໝູ່ນີ້ມັນໄຫຼອອກ. ນີ້ ເຮົາຕ້ອງໄພລັດໄວ້. ຖ້າວ່າໄດ້ໄພແລ້ວ ເຮົາກໍໄດ້ໄພໄປຮອບດ້ານເລີຍ ທັງສີ່ດ້ານເນາະ. ເຮົາໃສ່ຕອກສອງເສັ້ນໄພແບບນີ້ ຕອກໄພຕ້ອງເຫຼົາໃຫ້ມັນອ່ອນ ແລ້ວກໍໃສ່ນ້ຳ ໄພໄປແບບນີ້. ມາຮອດບ່ອນມຸມບ່ອນແຈມັນນີ້ ເຮົາຕ້ອງໄດ້ກິ້ວຫຼາຍໆຮອບ ກິ້ວຫຼາຍໆຮອບໃຫ້ມັນທົບໄປມາໄດ້ສະບາຍ ເພື່ອບໍ່ໃຫ້ມັນຫັກ. ອັນນີ້ເຮົາກໍຕອກເສັ້ນຢູ່ຫວ່າງກາງນີ້ ເຮົາກໍກິ້ວເສັ້ນດຽວ ກິ້ວເທື່ອໜຶ່ງ ກິ້ວເທື່ອໜຶ່ງ ແລ້ວກໍເອົາລອດເຂົ້າໄປ. ບາດນີ້ມາຮອດຮອບໜຶ່ງແລ້ວເນາະ ຮອບປາຍແລ້ວ ເຮົາກໍສຸດທ້າຍແລ້ວ ເຮົາກໍເກັບເສັ້ນຕອກ ເກັບເສັ້ນຕອກອອກມາແບບນີ້ເນາະ. ເຮົາກໍສອດເສັ້ນຕອກທີ່ເຮົາໄພນະ ສອດເຂົ້າຂ້າງພື້ນມັນແບບນີ້ ບ່ອນທີ່ເຮົາໄພຜ່ານໄປ ສອດເຂົ້າ ສອດເຂົ້າແລ້ວກໍດຶງ ນີ້ ແບບນີ້ແລ້ວມັນຈະຢູ່ແລ້ວ. ເຮົາກໍມາຕັດສ່ວນທີ່ເຫຼືອນັ້ນມັນອອກ ມັນຍັງບໍ່ຄັກຢູ່ ເຮົາມາກິ້ວຕອກໃໝ່ອີກ ມັນບໍ່ແຈບດີເນາະ ມັນບໍ່ແຈບດີ ເຮົາກິ້ວຕອກໃໝ່ອີກ ເຮົາກໍສອດເຂົ້າໄປໃໝ່ ມັນເປັນເສັ້ນກົມໆນ້ອຍໆ ມັນກໍແຈບດີເນາະ ແລ້ວຄ່ອຍຕັດສົ້ນມັນອອກ. ຈາກນີ້ເຮົາກໍໃຊ້ໄມ້ຂັດກົ້ນ ໄມ້ຂັດກົ້ນມາໃສ່ ໃຊ້ໄມ້ຂັດກົ້ນແລ້ວກໍເລີ່ມສານເລີຍ. ເຮົາກໍນັ່ງບ່ອນສູງຈັກໜ້ອຍ ແລ້ວປຸກຫົວເຂົ່າຂຶ້ນສານແບບນີ້ ເພາະວ່າຕອກຊັງມັນຍາວເນາະ ເຮົາຕ້ອງສານແບບນີ້ ເອົາຕອກສານສອງເສັ້ນ. ຖ້າເຮົາຢາກສານເສັ້ນດຽວ ຖ້າເຮົາຕ້ອງການເອົາຕອກສານເສັ້ນດຽວ ເຮົາຕ້ອງຕື່ມຕອກຊັງໃສ່ເສັ້ນໜຶ່ງເນາະ ຕື່ມຢູ່ມຸມໃດມຸມໜຶ່ງກໍໄດ້ ຕື່ມເສັ້ນດຽວ ເຮົາຈະໄດ້ສານຕອກສານນະເສັ້ນດຽວ. ອັນນີ້ເຮົາບໍ່ໄດ້ຕື່ມເນາະ ເຮົາປະຕອກຊັງທຳມະດາມັນເລີຍແຕ່ລະຂ້າງ ເຮົາຕ້ອງໄດ້ສານຕອກສານນີ້ສອງເສັ້ນ. ເວລາເຮົາກໍ່ຕົວ ຫຼືວ່າກໍ່ກົ້ນຄັ້ງແລກນັ້ນ ເຮົາເອົາຕອກຊັງເທົ່າໃດເສັ້ນກໍຢ່າເນາະ ເອົາຕອກຊັງເທົ່າໃດເສັ້ນກໍຢ່າ ເກົ້າເສັ້ນ 10 ເສັ້ນ ຫຼືວ່າເຈັດເສັ້ນ ແປດເສັ້ນ ເທົ່າໃດກໍຢ່າ ເວລາເຮົາສານນີ້ ເຮົາຕ້ອງໄດ້ໃສ່ຕອກສານສອງເສັ້ນເນາະ. ໃຫ້ເຂົ້າໃຈວ່າຕອກຊັງເສັ້ນໜຶ່ງມັນມີສອງສົ້ນເນາະ ມັນຈະອອກມາຄູ່ສະເໝີ. ເວລາເຮົາສານແລ້ວມັນຈະອອກມາຄູ່ສະເໝີ. ເວລາເຮົາກໍ່ກົ້ນແລ້ວນະ. ສະນັ້ນເຮົາຕ້ອງໄດ້ໃສ່ຕອກສານນີ້ສອງເສັ້ນ ສານໄປນຳ ກົດໄປນຳເນາະ ເອົາມືກົດຕອກຊັງລົງ ໃສ່ຮູບຊົງ ກໍຄ້າຍຄືກັນກັບເຮົາສານກະຕ່າເນາະ ຫຼືວ່າສານກົ້ນຕຸ້ມລານເນາະ ຫຼືວ່າສານກະຕ່ານີ້ ເຮົາເຮັດແບບນີ້ກໍໄດ້ ກໍ່ຕົວແບບກົ້ນຂັນນີ້ກໍໄດ້ ເຮົາກໍ່ໄດ້ຫຼາຍແບບເນາະ. ສານເປັນລາຍຂັດໄປ ສານໄປໝູນໄປ. ຕ້ອງການສານໃຫ້ມັນເປັນຮູບເປັນຮ່າງສູງຂຶ້ນມາອີກໜ້ອຍໜຶ່ງ ນີ້ປະມານນີ້ເນາະ. ນີ້ເຮົາໄດ້ໄພສອງເສັ້ນໃນທາງລຸ່ມ ແລ້ວກໍໄພທາງເທິງນີ້ອີກ. ຫຼັງຈາກສານພໍແລ້ວ ເຮົາກໍມາໄພທາງເທິງນີ້ອີກ ໄພສອງເສັ້ນຄືກັນກັບເຮົາໄພທາງລຸ່ມນັ້ນ. ຫຼັງຈາກໄພແລ້ວແລ້ວ ເຮົາກໍມາບິດເສັ້ນຕອກຊັງນີ້ ນີ້ບິດລົງແບບນີ້ ເສັ້ນຕອກຊັງນີ້ບິດ. ຄັນບໍ່ບິດນີ້ມັນຫັກເດີ ພັບລົງຊື່ໆນີ້ມັນຊິຫັກ ເຮົາບິດ. ແຕ່ວ່າເຮົາຕ້ອງໄດ້ໃສ່ນ້ຳກ່ອນ ສີດນ້ຳໃສ່ຊະກ່ອນ ແລ້ວເຮົາຈຶ່ງຄ່ອຍບິດ. ໄດ້ປະມານນີ້ເນາະ ໄດ້ປະມານນີ້ແລ້ວ ເຮົາກໍເລີ່ມສານໄດ້ເລີຍ. ສານຄືເກົ່າພີ່ນ້ອງ ເອົາຕອກສານສອງເສັ້ນ ແລ້ວກໍສານລາຍຂັດຄືເກົ່າ ສານໄປໝູນໄປ ຈັດແປງໄປນຳ. ເຮົາເລີ່ມສານຄັ້ງແລກນີ້ມັນກໍຍາກເນາະ ຕອກມັນຈະຍ້າຍຍົວ ຍ້າຍໄປພຸ້ນຍ້າຍໄປພີ້. ຖ້າເຮົາສານໄດ້ສອງສາມລອບແລ້ວ ມັນກໍຢູ່ຕົວດີ ເຮົາກໍສານງ່າຍຂຶ້ນໄປອີກ. ໃນການເລີ່ມຕົ້ນສານນີ້ ເຮົາຈະສານໄປເບື້ອງຊ້າຍກໍໄດ້ເນາະ ເຮົາສານໄປເບື້ອງຊ້າຍກໍໄດ້ ຫຼືວ່າເຮົາຊິສານໄປເບື້ອງຂວາກໍໄດ້. ສານໄປນຳ ຈັດແປງໄປນຳ. ຕອກຊັງເຮົາມັນມັກອັນນັ້ນເນາະ ມັນມັກບໍ່ທ່ຽງຕົງປານໃດ ເຮົາຕ້ອງຈັດໃຫ້ມັນຊື່ ໃຫ້ມັນທ່ຽງ. ຕອກສານເຮົາກໍກົດເຂົ້າໃຫ້ມັນຈຳກັນ ບໍ່ໃຫ້ມັນຫ່າງ. ສານໄດ້ໄລຍະນີ້ແລ້ວມັນກໍສານງ່າຍ. ຖ້າວ່າຕອກເຮົາມັນຈັດບໍ່ເຂົ້າເນາະ ມັນໄຫຼອອກນັ້ນ ເຮົາຕ້ອງໃສ່ນ້ຳນະ. ເຮົາໃສ່ນ້ຳແລ້ວມັນຈະສານຢູ່ຕົວດີ. ນີ້ຄັນເຮົານານໃສ່ນ້ຳມັນເປັນແບບນີ້ເນາະ ມັນມັກໄຫຼອອກ. ນີ້ ແຕ່ວ່າເຮົາສານຕ້ອງໃຫ້ມັນນ້ອຍເນາະ ໃຫ້ມັນນ້ອຍ ໃຫ້ມັນຈອມເຂົ້າປະມານນີ້. ຫຼັງຈາກນີ້ເຮົາກໍຕ້ອງສານຫຍັບຂຶ້ນມາອີກໜ້ອຍໜຶ່ງ ສ່ຳນີ້ເນາະ ບາຊ່ອງວ່າງໄວ້ ບາຊ່ອງວ່າງໄວ້ແບບນີ້ເນາະ. ເຮົາບາຊ່ອງວ່າງໄວ້ ແລ້ວເຮົາກໍສານຫຍັບຂຶ້ນມາ ເຮັດໃຫ້ມັນເປັນວ່າງແບບນີ້. ນີ້ເຮົາຊິບໍ່ໄດ້ຖັກລວດລາຍເນາະ ບາຊ່ອງວ່າງໄວ້ແບບນີ້ແລ້ວກໍຢ່າ ຫຼືວ່າຢາກຖັກລວດລາຍກໍໄດ້. ອັນນີ້ເຮົາບາຊ່ອງວ່າງໄວ້ແບບນີ້ ແລ້ວເຮົາກໍມາມ້ວນທ້າຍ ມ້ວນແບບມ້ວນກົມທຳມະດາ ພີ່ນ້ອງເຄີຍມ້ວນກົມປາກກະຕ່ານ ກໍມ້ວນແບບນີ້ເນາະ. ມ້ວນກົມ ອັນນີ້ແມ່ນມ້ວນກົມແບບນອນສີ່ ເຮົາເອົາລົງມາຫ້າເສັ້ນ ເອົາເສັ້ນສຸດທ້າຍມ້ວນຕາມເຂົ້າໄປນີ້ ມ້ວນຕາມເຂົ້າໄປ ຫັກສົ້ນອອກ ແລ້ວກໍເໜັບເຂົ້າ ແລ້ວກໍເລີ່ມເອົາເສັ້ນໃໝ່ລົງມາເລື້ອຍໆ ເອົາເສັ້ນໃໝ່ລົງມາ ແລ້ວກໍເອົາເສັ້ນສຸດທ້າຍໝູ່ນີ້ຕາມເຂົ້າໄປ ຫັກສົ້ນຕອກອອກ ແລ້ວກໍເໜັບເຂົ້າໄປ ນີ້ ແລ້ວກໍເອົາເສັ້ນໃໝ່ລົງມາ ເອົາເສັ້ນສຸດທ້າຍນີ້ມ້ວນຕາມເຂົ້າໄປ ຫັກສົ້ນຕອກອອກ ແລ້ວກໍມ້ວນເໜັບ ເໜັບເຂົ້າໄປແບບນີ້ ເໜັບເຂົ້າທາງໃນພຸ້ນ ເອົາເໜັບເຂົ້າທາງໃນ ແລ້ວກໍເອົາເສັ້ນໃໝ່ລົງມາ ເອົາເສັ້ນຢູ່ຫຼັງໝູ່ນີ້ມ້ວນຕາມເຂົ້າໄປ ຫັກສົ້ນຕອກອອກ ແລ້ວກໍເໜັບເຂົ້າ. ເຮັດແບບນີ້ແຫຼະພີ່ນ້ອງ ເຮັດແບບນີ້ໄປຈົນສຸດ. ອັນນີ້ເພິ່ນເອີ້ນວ່າມ້ວນກົມເນາະ. ນີ້ໃກ້ຈະສຸດແລ້ວ ນີ້ໃກ້ຈະສຸດແລ້ວ ຕ້ອງໄດ້ລະວັງຕອກມັນຊິຫັກເນາະ. ເພາະເຮົາມ້ວນເຂົ້າແລ້ວ ເອົາອອກມານອກ ແລ້ວກໍເອົາສຽບເຂົ້າໄປໃນອີກ ຈັ່ງຊີ້ເນາະ. ນີ້ເຮົາ ເສັ້ນສຸດທ້າຍນີ້ເຮົາສຽບອອກມານອກ ສຽບອອກມານອກ ແລ້ວກໍເອົາໄປເຂົ້າຂ້າງໃນນີ້ ສຽບອອກມານອກອີກ ແລ້ວສຽບເຂົ້າໄປທາງໃນອີກ. ບາດນີ້ກໍມີແຕ່ເອົາໂຕຢູ່ຫຼັງນີ້ຕາມເຂົ້າໄປເລີຍໆ ບາດນີ້ ເພາະວ່າໂຕມ້ວນລົງມາໃຫ້ມັນໝົດແລ້ວ ມີແຕ່ເອົາໂຕຢູ່ຫຼັງໝູ່ນີ້ມ້ວນຕາມເຂົ້າໄປເທື່ອລະເສັ້ນ ເທື່ອລະເສັ້ນນີ້. ຕອນນີ້ເຮົາບໍ່ຟ້າວຫັກສົ້ນຕອກອອກ ເຮົາ ບາດແລ້ວເຮົາຄ່ອຍຕັດບາດດຽວ. ນີ້ເຮົາເອົາອອກມາແລ້ວ ເຮົາຈຶ່ງໄດ້ແຫຍ່ກັບເຂົ້າໄປອີກ. ຂັ້ນຕອນນີ້ມັນມັກຫັກແລ້ວພີ່ນ້ອງ ຕ້ອງໄດ້ລະວັງ ຕ້ອງໄດ້ໃສ່ນ້ຳໃຫ້ມັນອ່ອນ ຕ້ອງໄດ້ຄ່ອຍເຮັດ ແລ້ວກໍເອົາມືປະຄອງໄປນຳ ເພື່ອບໍ່ໃຫ້ຕອກມັນຫັກ. ຍູ້ເຂົ້າ ດຶງອອກ ແລ້ວກໍສອດເຂົ້າໄປໃນອີກ ຫຼາຍຂັ້ນຕອນເນາະ. ເອົາເຂົ້າ ສອດອອກມານອກ ສອດອອກມານອກ ແລ້ວກໍຈະສອດເຂົ້າໄປໃນ. ຕອນສຸດທ້າຍນີ້ມັນກໍຍາກໜ້ອຍໜຶ່ງ ພະຍາຍາມເນາະ. ຕອນເຮົາມ້ວນຄັ້ງແລກນະ ເຮົາບໍ່ຟ້າວເອົາຕອກລົງຈຳເນາະ ເຮົາເອົາສີສູງໆໄວ້ຊະກ່ອນ. ຕອນເຮົາມ້ວນສຸດທ້າຍແລ້ວ ເຮົາຈຶ່ງຄ່ອຍຕອກລົງ. ບ່ອນໃດມັນສູງ ເຮົາກໍຕອກລົງເນາະ. ອັນນີ້ສ່ວນຕອກທີ່ມັນຍາວນີ້ ເຮົາກໍຕັດອອກ. ມັນມີສີ່ຫ້າເສັ້ນສຸດທ້າຍນີ້ ກາຍນັ້ນເຮົາຫັກແລ້ວ ເຮົາຫັກຕອນມ້ວນແລ້ວ. ຕອນນີ້ມັນກໍໄດ້ລະອຽດສ່ຳນີ້ແລ້ວ ເຮົາກໍມາຕອກ ບ່ອນໃດມັນສູງໆ ເຮົາກໍຕອກລົງ ຈັດແປງມັນ. ກໍຈະໄດ້ແບບນີ້ພີ່ນ້ອງ ສຳເລັດແລ້ວ. ຂັນກະຢ່ອງບູຊາພະ ສານແຕ່ລະເທື່ອຈະມີລວດລາຍຕ່າງກັນ ແຕ່ວ່າລັກສະນະຂັນຄືກັນເນາະ ແຕ່ລວດລາຍມັນຕ່າງກັນທາງຕີນຂອງມັນ. ນີ້ຢ່າລືມຝຶກຫັດສານ ຜູ້ໃດສົນໃຈກໍຝຶກຫັດສານໄດ້ເນາະພີ່ນ້ອງ. ຂໍຂອບໃຈເດີ້.